ຄັນເຈົ້າຊິເອົາຜົວກະ ເຈົ້າກໍເຮັດແບບນີ້ບໍ່? ອໍ ຜູ້ບ່າວໝັ້ນກ່ອນກະ 500,000 ເນາະ ກໍຄືບັງຕາຍພໍ່ແມ່ເນາະ ຫຼັງຈາກນັ້ນກໍຄືພາລູກສາວເຂົ້າໄປເລີຍ. ອໍ ສ່ວນຄ່າດອງນີ້ເຂົາເວົ້າຕາມຫຼັງເນາະ ຮອດມື້ເຮັດດອງພຸ້ນແຫຼະ ເຂົາຈຶ່ງເວົ້າກັນເນາະ. ຕອນນີ້ນະ ຜົວນະບໍ່ຢາກໄດ້ ແຕ່ຢາກໄດ້ແຟນເນາະ. ນີ້ລະສະບາບ ສະບາຍດີ ສະບາຍດີເດີ ສະບາຍດີເດີທຸກຄົນ. ອ້າວ ແມ່ນຫຍັງສາວໂສດ ເຕະຮອດອັນນ່າ ຕັງອີກເນາະ. ອັນຕອນນີ້ເຈົ້າຊິເຮັດຫຍັງສະບາບ? ລ້າງຖ້ວຍ. ອໍ ບໍ່ແມ່ນບໍ່ລ້າງໃຈຜູ້ບ່າວນະ? ບໍ່ແມ່ນ ຄິດວ່າລ້າງໃຈຜູ້ບ່າວທີ່ບໍ່ມັກເຈົ້າ ລ້າງຖິ້ມຊະເນາະ. ນີ້ທຸກຄົນ ໄດ້ມາເບິ່ງວິຖີຊີວິດສາວລາວເດີທຸກຄົນເດີ. ຕອນແລງໆ ນ້ອງກໍຊິໄດ້ລ້າງຖ້ວຍ. ກ້ອຍແລ້ວບໍ່ສະໄລນະ? ກ້ອຍແລ້ວ. ອັນນີ້ນ້ຳສະໄລນີ້. ອໍ ຈະໃສ່ນ້ຳຕື່ມອີກອັນນີ້. ເປັນຫຍັງຄືບໍ່ມີຮອດສະໄລນະ? ຮະ? ໃສ່ໜ້ອຍໜຶ່ງ ໃສ່ໜ້ອຍດຽວ. ໃສ່ຫຼາຍໆໂລດ ໃຜຊິໃສ່ໜ້ອຍດຽວ. ແລ້ວກໍໃສ່ນ້ຳ ໃສ່ນ້ຳໜ້ອຍໜຶ່ງນີ້. ເອີ ປົນກັນຈັ່ງຊີ້. ໂອ້ ສະໄລນີ້ໃສໆເນາະ. ແມ່ນບໍ່ນ້ຳສະໄລນີ້? ສະໄລ ສະໄລຄືວ່າຊິໃສໆແທ້. ກໍອັງເດີລະນັ້ນກ່ອນ. ເອົ້າ ໜ້າຕາບໍ່ປົວລະ. ມັນຊິຂຸ່ນແລ້ວບໍ່? ເບິ່ງກ່ອນ ວັນທີມັນກ່ອນ. ຍັງຄືບໍ່ໄດ້ເປັນຟອງທຸກຄົນເດີ. ເບິ່ງວັນທີເຂົາເຈົ້າຜະລິດກ່ອນ. ໂອ້ ປີ 2013 ໂອ້ ໝົດອາຍຸແລ້ວ ເບິດອາຍຸແລ້ວ. ມັນກໍເລີຍບໍ່ເປັນຟອງແລ້ວ ເບິດອາຍຸແລ້ວ. ມັນເປັນຟອງໜ້ອຍດຽວໜຶ່ງ ທຸກຄົນໄດ້ເຫັນ. ຄືບໍ່ຫາບ່ອນເອົາໄວ້ ມີບໍ່ບ່ອນເອົາໄວ້? ມີຄຸບໍ່? ໃສ່ຄຸເອົາ. ເອົາ ຕອນນີ້ນ້ອງກໍຊິລ້າງຖ້ວຍຕໍ່ເດີທຸກຄົນເດີ. ກໍຄືວິຖີຊີວິດຂອງສາວລາວແບບຊີ້ແຫຼະ ຢູ່ເຮືອນຢູ່ຊານກໍຕ້ອງເຮັດວຽກ ລ້າງຕະຫຼອດແບບນີ້ເນາະ. ຫຼາຍແທ້ກໍກິນມື້ນີ້ເນາະ. ເຂົາກິນຫຍັງຄືວ່າຫຼາຍ? ມື້ດຽວວັນນີ້ນະ ແມ່ນບໍ່? ມື້ດຽວ. ກິນມື້ດຽວກໍຫຼາຍແທ້ເນາະ. ກິນສົ້ມກິນໝ້ຽງຕອນເຊົ້າຕອນແລງເນາະ. ອ້າວ ປົນກັນຢູ່ນີ້ແຫຼະທຸກຄົນເດີ. ນ້ອງບໍ່ມີຊາມເດ້. ມີອັນດຽວນະບໍ່ຊາມເຈົ້າ? ອັນດຽວນີ້. ອໍ ບໍ່ມີຊາມໃຫຍ່ເນາະ. ບໍ່ມີຊາມໃຫຍ່ກໍເລີຍໃຊ້ແຕ່ອັນດຽວ. ຊິໄລ່ກໍຢູ່ນີ້ແຫຼະ. ຈັກໂຕໃດລ້າງແລ້ວ ຈັກໂຕໃດບໍ່ໄດ້ລ້າງ. ຖ້າຜູ້ໃດໄດ້ສາວບາບເປັນແຟນນີ້ ຖືວ່າໂຊກດີເດ້ທຸກຄົນເດ້. ເລື່ອງການບ້ານນີ້ນ້ອງເຮັດຮຽບຮ້ອຍເລີຍ ບໍ່ຕ້ອງມາບອກມາສອນເລີຍ. ຄັນເຈົ້າຊິເອົາຜົວກໍ ເຈົ້າກໍເຮັດແບບນີ້ບໍ່? ອໍ ຖ້າບໍ່ເຮັດແບບນີ້ກໍບໍ່ໄດ້ເນາະ. ຢ້ານເຂົາບໍ່ເອົາບໍ່? ແມ່ນບໍ່? ເບິດແລ້ວບໍ່ນັ້ນ? ເບິດແລ້ວບໍ່ຕອນນັ້ນນະ? ເອົາ ໃຫ້ນ້ອງເຮັດຕາມອັດທະຍາໄສຂອງນ້ອງເລີຍ. ເຮົາກໍໄດ້ແຕ່ເບິ່ງແຫຼະທຸກຄົນເດີ. ໃຫ້ກຳລັງໃຈສາວໂສດ. ຕອນແລງໆນະ ມີຢູ່ບໍ່ຜູ້ບ່າວມາຈີບ? ບໍ່ມີ ບໍ່ມີເລີຍ. ອໍ ບໍ່ມີເລີຍ ເຈົ້າລັອກປະຕູໄວ້. ຈັກໂມງຄັນຜູ້ບ່າວມາຫຼິ້ນນະ? ຈັກໂມງ? 7 ໂມງ 7 ໂມງ. ບໍ່ວ່າຜູ້ບ່າວມາຫຼິ້ນໄວປານນັ້ນ. ຂຶ້ນມາຫາເຈົ້າໄດ້ 7 ໂມງ 8 8 ໂມງ. ອ້າວ ຈັກໜ້ອຍ 7 ຈັກໜ້ອຍ 8. ເຫັນບໍ່ທຸກຄົນ? ນີ້ ນ້ອງກໍລ້າງຖ້ວຍເດີທຸກຄົນ. ມື້ນີ້ນ້ອງບໍ່ມີບ່ອນໄວ້ ກໍຄືມາໄວ້ແບບຈັ່ງຊີ້ເລີຍ. ແຕ່ວ່າຖ້ວຍນ້ອງກໍສະອາດຢູ່ເດີທຸກຄົນ. ນ້ອງມີສະໄລມາລ້າງ ຖ້າບໍ່ມີສະໄລມັນກໍບໍ່ໄດ້ສະອາດນະ. ຕ້ອງໄດ້ລ້າງອີກເທື່ອໜຶ່ງເດີ ຖ້າບໍ່ລ້າງເທື່ອໜຶ່ງນີ້ມັນບໍ່ສະອາດ. ຖອກຖິ້ມນ້ຳຕົວນີ້ແລ້ວກໍລ້າງໃໝ່. ຮຽບຮ້ອຍຕອນນີ້ ເອົາ ຖອກຖິ້ມຊະ. ແລ້ວບໍ່? ແລ້ວເລີຍ. ໂອ້ ເອົາ ເອົາໄວ້ບາດນີ້. ຈຸດນີ້ເນາະ ຊິຈະເອົາໄວ້ຖືບ່ວງເນາະ. ໂອ້ ອັນນີ້ຄືກະຕ່າລົດເດີທຸກຄົນ ກະຕ່າລົດທີ່ວ່າມັນເພແລ້ວ ນ້ອງກະຍັງມີປະໂຫຍດເສີຍ. ໃສ່ຫຍັງຢູ່ນີ້? ຮະ? ອໍ ຮຽບຮ້ອຍ. ເອົາ ວິຖີຊີວິດຂອງນ້ອງ ຍາມແລງໆ ທຸກຄົນເດີ. ເດ້ ຍັງຕົວນັ້ນເດ້. ບໍ່ລ້າງກໍໄດ້ເດີ. ເອົາ ຕອນນີ້ຊິເຮັດຫຍັງຕໍ່? ບໍ່ ໜຶ້ງເຂົ້າບໍ່? ໂອ້ ເອົາ ນ້ອງຊິໜຶ້ງເຂົ້າຕໍ່ທຸກຄົນ. ກ່ອນຊິໜຶ້ງເຂົ້າ ນ້ອງຕ້ອງດັງໄຟກ່ອນ. ນີ້ ອັນນີ້ກໍຢາງໂບງເນາະ. ອັນນີ້ຄືຝຸ່ນຢາງໂບງ. ອັນນີ້ເຂົາເຈົ້າ ພາສາເຈົ້າເອີ້ນວ່າຈັ່ງໃດນີ້? ໂບງ. ໂບງ. ອໍ ໂບງເດີທຸກຄົນເນາະ ຢາງໂບງ. ໜຶ້ງເຂົ້າ ເປົ່າໄຟຍາມແລງໆ ເຫັນບໍ່? ນ້ອງກໍເອົາໃບພັດຂອງນ້ອງ ກໍຄືຝາໝໍ້. ບໍ່ມີແນວປັ່ນໄຟເນາະ ແນວເປົ່າໄຟ. ອໍ ຄືສະໄໝດຽວນີ້ຫາຍາກແລ້ວເດີທຸກຄົນ ແນວເປົ່າໄຟນະ. ຄືນ້ອງກໍເອົາແບບຝາໝໍ້ມາຫວີເອົາ. ຊີວິດຍາມແລງໆ ທຸກຄົນ ອັບເດດສາວບາບດົນແລ້ວ. ບໍ່ແມ່ນສາວບາບເດ້ ສາວບຸນເນາະ. ໃສ່ສາວບຸນຊະເນາະ. ໃຜຕັ້ງຊື່ໃຫ້ເຈົ້າສາວບາບ? ອີແມ່. ອີແມ່. ເປັນຫຍັງຄືວ່າຕັ້ງຊື່ສາວບາບ? ຮະ? ພໍ່ເສຍ. ອໍ ພໍ່ຕາຍປະ ແລ້ວກະຕັ້ງຊື່ເຈົ້າສາວບາບເລີຍ. ອໍ ຕອນອີແມ່ຄອດເຈົ້າກໍຄືເຈົ້າຍັງບໍ່ຮູ້ຫຍັງເລີຍເນາະ. ອໍ ກໍເລີຍມາຕັ້ງຊື່ສາວບາບເດີທຸກຄົນ. ສາເຫດທີ່ອີແມ່ເພິ່ນຕັ້ງນ້ອງເປັນຊື່ສາວບາບ ກໍຄືແບບວ່າບໍ່ເຫັນໜ້າອີພໍ່ອີແມ່ ກໍເລີຍວ່າເປັນຄົນທີ່ວ່າບາບ ບໍ່ເຫັນໜ້າອີພໍ່. ໂອ້ ຟືນເຈົ້າຄືວ່າຍາວອີ່ຫຼີສາວບາບ ລຶກ. ເອົ້າ ພໍດີໃຊ່ເນາະ. ໂອ້ ໂຕ ສຸດອັນນະ ອັນນະ ຕົ້ນກົກຢາງໂບງເລີຍ. ເອົ້າ ໃສ່ນ້ຳຕອນໃດນະ? ຕອນແລກມັນເຈົ້າເດີລະ? ຮະ? ຕົ້ນໂທຕາບໍ່? ຕົ້ນເລີຍ ບໍ່ໄດ້ຖອກເລີຍ. ໂອ້ ໜຶ້ງເຂົ້າແບບນີ້ກໍເຫັນເດີທຸກຄົນເດີ. ແຕ່ລະຄົນນີ້ໜຶ້ງເຂົ້ານີ້ຫາຢູ່ຕ່າງເດ້. ບາງຄົນກໍຖອກຖິ້ມນ້ຳຕົວນີ້ ບາງຄົນກໍບໍ່ຖອກຖິ້ມເລີຍເດ້. ນ້ຳຕົວນີ້ກໍຄືຕັກນ້ຳບໍ່ເດ້. ໄປຕັກພຸ້ນຢູ່ຫ້ວຍພຸ້ນລະ ບ່ອນທີ່ຫຼາຍໆຄົນທີ່ເຂົາເຈົ້າມາຕັກພຸ້ນລະທຸກຄົນເດີ. ເອົາ ນ້ອງກໍຊິໄດ້ເສີເຂົ້າບາດນີ້ ຊາວເຂົ້າ. ນີ້ເຫັນບໍ່? ຄືຊານຂອງນ້ອງນີ້ເຮັດບໍ່ໄດ້ແລ້ວທຸກຄົນ ຢູ່ບໍ່ໄດ້ແລ້ວທຸກຄົນ. ເຫັນບໍ່? ມັນພັງໝົດແລ້ວ. ຊານຂອງນ້ອງກໍຄືມັນແບບເປື່ອຍໝົດແລ້ວ ໄມ້ທີ່ວ່ານ້ອງໃສ່ກໍຄືເປື່ອຍ ຢູ່ບໍ່ໄດ້ແລ້ວ ຢ້ານນະ ເປັນຕາຢ້ານລະ. ຜູ້ໃດຢູ່ນີ້ຕົກແນ່ນອນພີ່ນ້ອງເອີຍ. ອ້າວ ມາເບິ່ງກັນຕໍ່ທຸກຄົນ. ໄຟຂອງນ້ອງກໍລຸກແລ້ວ ຕາມວິຖີຊີວິດສາວລາວ. ຄຸເຈົ້າຈັກອັນສາວບາບ? ສອງ. ສອງອັນນີ້ບໍ່? ໂອ້ ກະຕິກເຈົ້າບໍ່ມີເລີຍເນາະ? ບໍ່ມີເລີຍ. ໂອ້ ເບິ່ງນ້ອງເອົາໄວ້ນ້ຳທຸກຄົນ ເຫັນບໍ່? ຈະເປັນອັນນ່າ ໝໍ້ເດ້ ກໍຄືໝໍ້ນ້ອງເອົາໄວ້ເຮັດເປັນກະຕິກ. ຢາກໄດ້ບໍ່ກະຕິກນະ? ແມ່ນ ຢາກໄດ້ບໍ່? ຢາກໄດ້ຈັກອັນ? ເຈົ້າຢາກໄດ້ ສອງ. ສອງອັນ. ອໍ ຄັນສົມມຸດວ່າມີຄົນຢາກຊື້ໃຫ້ເຈົ້ານີ້ ຜູ້ໃດຊິໄປຊື້ໃຫ້ເຈົ້າ? ບໍ່ຮູ້. ຂັບລົດເປັນຢູ່ບໍ່? ບໍ່ເປັນ. ນີ້ທຸກຄົນເອີຍ ອ້າຍເຈົ້າໄປໄດ້ບໍ່? ແດງໜູ. ຫຶ? ແດງໜູ. ອໍ ສົມມຸດວ່າເຂົາບອກໃຫ້ເຈົ້າໄປຊື້ນີ້ ເຈົ້າຈະໃຫ້ໃຜໄປຊື້? ຮະ? ໃຫ້ອ້າຍໄປຊື້ເນາະ. ເຈົ້າຂັບລົດບໍ່ເປັນ ຍ່າງຊະເດີຊະ. ຂັບລົດກໍຂັບບໍ່ເປັນ ໃຫ້ນ້ອງຍ່າງຊະ. ນີ້ທຸກຄົນ ເຂົ້າຫຍັງນີ້? ເຂົ້າໄຮ່ບໍ່ນ້ອງ? ເຂົ້າໄຮ່ບໍ່? ໂອ້ ເມັດໃຫຍ່ເລີຍເດີທຸກຄົນເດີ ເຂົ້າໄຮ່ ບໍ່ແມ່ນເຂົ້ານາເດ້. ຖ້າເຂົ້ານາກໍຄືເມັດຈະຍາວ ແລ້ວກະນ້ອຍໆ ເມັດເຂົ້າໄຮ່ຄືມັນໃຫຍ່ຫຼາຍເດີທຸກຄົນເດີ. ປີນີ້ນະເຮັດໄຮ່ຈັກສວນເຈົ້າ? ສາມ ສາມພຸ້ນນະ. ໂອ້ ອີ່ແມ່ເຈົ້າໄຮ່ໜຶ່ງ ອ້າຍເຈົ້າອີກ ໄຮ່ໜຶ່ງ. ອໍ ໄຮ່ໜຶ່ງທຸກຄົນເດີ. ນ້ຳໝວກນີ້ເຂົາເຈົ້າສະຫົວບໍ່? ສະບໍ່ຕອນນັ້ນ? ສະ ສະ ຕອນນີ້ກໍຍັງສະບໍ່? ອໍ ບໍ່ຄິວບໍ່? ຮະ? ບໍ່ ບໍ່ຄິວ. ເອົາໂຕນີ້ກັບອັນນ່າ ຢາສະຫົວໂຕໃດຄັກກວ່າ? ວ່າອາເລກຣັກ ວ່າອາເລກຣັກ ເດີທຣາກະເດີ ອັນນ່າອາເລກຣັກ. ຮະ? ອໍ ເດີໄມ ອໍ ເດີໄນລະແມ່ນ. ແມ່ນບໍ່? ແມ່ນ. ອໍ ຢາສະຫົວທີ່ເຮົາຊື້ນັ້ນບໍ່ອ່ອນບໍ່ຕອນນັ້ນນະ? ທຸກຄົນເອີຍ ກໍຄືໂຕນີ້ກັບ ນ້ອງວ່າເອົານ້ຳໝວກກັບຢາສະຫົວ ກໍຄືໂຕນີ້ຄັກກວ່າ ແຕ່ອ່ອນກວ່າໂຕນີ້. ແຕ່ໂຕນີ້ມັນຈະຄິວໜ້ອຍໜຶ່ງ. ນີ້ວິຖີຊີວິດຊາວລາວທຸກຄົນ ມາເບິ່ງນຳກັນ. ອໍ ປຶບ ຮຽບຮ້ອຍ. ຫາແນວປິດແນວອັດບາດນີ້ ເອົາ ນີ້ເຫັນບໍ່? ແມ່ນອີ່ຫຼີ ຂ້ອຍວ່າແນວອັດ ຝາອັດຂອງນ້ອງກໍຄືເອົາຝາໝໍ້ໂລດເດ້. ຮຽບຮ້ອຍຕອນນີ້. ສະບາຍດີສາວສົດ. ເປັນແນວໃດນ້ອງ? ຈັກເທື່ອ ຈັກຮອບເຈົ້າໄປຕັກນ້ຳນະ? ຈັກເທື່ອເຈົ້າໄປຕັກ? ສອງເທື່ອ. ອໍ ເມື່ອຍແລ້ວ. ຍັງບໍ່ເຕັມບໍ່ສາວບ່າວ ສາວສົດ? ຍັງບໍ່ເຕັມ. ເມື່ອຍແລ້ວ ເມື່ອຍກ່ອນ. ນີ້ທຸກຄົນເອີຍ ເມື່ອໃດເອື້ອຍເຈົ້າຊິເອົາຜົວນະ? ມື້ອື່ນຫຼືວ່າມື້ນີ້? ຮະ? ມື້ອື່ນບໍ່? ໂອ້ ຄ່າດອງແພງບໍ່ສາວສົດ? ເທົ່າໃດເຂົາໃຫ້ທຳອິດນະ? ບໍ່ຮູ້. ແຕ່ກ່ອນ 500,000. ຮະ? 500,000 ກັນເຕີ 500,000 ກັນລະ. ກະໂດນດັງເລີຍ. ອໍ ກໍຄື ເທົ່າໃດເຂົາໃຫ້ຜູ້ບ່າວ ຜູ້ບ່າວເອື້ອຍເຈົ້າໃຫ້ນະ? 500,000. 500,000 ກໍຄືໃຫ້ບັງໜ້າບັງຕາອີ່ພໍ່ອີ່ແມ່ ແມ່ນບໍ່? ອໍ ເອົາໃຫ້ແລ້ວບໍ່ຕອນນີ້ນະ? ເອົາໃຫ້ແລ້ວບໍ່? ແລ້ວຫຼືຍັງ? ເອົາໃຫ້ແລ້ວບໍ່ສາວບ່າວ? ກໍຄືທາງຜູ້ບ່າວ ຜູ້ບ່າວໝັ້ນກ່ອນກໍ 500,000 ເນາະ ກໍຄືບັງຕາອີ່ພໍ່ອີ່ແມ່ເນາະ. ຫຼັງຈາກນັ້ນກໍຄືພາລູກສາວເຂົ້າໄປເລີຍ. ອໍ ມື້ອື່ນເນາະ. ເອົາ ທຸກຄົນເດີ ກໍຄືຕາມປະເພນີບ້ານເຮົານະ ກໍຄືຫຼັງຈາກເອົາເງິນມາບັງຕາບັງໜ້າອີ່ພໍ່ອີ່ແມ່ ຄືພາລູກສາວເຂົ້າໄປເລີຍ. ກໍຄືອັນນ່າ ຜູ້ບ່າວມາເອົາບໍ່? ອໍ ສ່ວນຄ່າດອງນີ້ເຂົາເວົ້າຕາມຫຼັງເນາະ. ຮອດມື້ເຮັດດອງພຸ້ນແຫຼະ ເຂົາຈຶ່ງເວົ້າກັນເນາະ. ເອົາ ທຸກຄົນເອີຍ ກໍຄືຕາມທີ່ບ່າວວົງເວົ້ານັ້ນແຫຼະທຸກຄົນເອີຍ ກໍຄືບ້ານເຮົາ ຖ້າຜູ້ໃດແບບຜູ້ສາວມັກແຮງນະ ຄືໄປນຳຜົວໄດ້ເລີຍເນາະ. ນີ້ ສ່ວນຄ່າດອງນີ້ 12 ຂອງ 14 ນີ້ມາເວົ້າຕາມຫຼັງ ວ່າງົວຈັກໂຕ ວ່າໝີຈັກໂຕ ກໍອັນນ່າ ຄວາຍຈັກໂຕ ກໍຄືເວົ້າຕາມຫຼັງເນາະ ສາວສົດເນາະ. ຮະ ເອື້ອຍເຈົ້ານີ້ເອົາຜົວໄດ້ສອງເທື່ອແລ້ວໄດ໋ສາວສົດ. ເຈົ້າໄດ້ມື້ໃດຊິເອົາຜົວ? ຮະ? ມື້ໃດຊິເອົານ້ອງ? ເບິ່ງເອົາໝູ່ກໍມັກ. ບໍ່ມີຫວາ? ບໍ່ມີເລີຍ. ນີ້ທຸກຄົນເອີຍ ນ້ອງບໍ່ມີຄົນມັກ ກໍເລີຍບໍ່ມີຜູ້ໃດຊິເອົາເນາະ. ເຮົາເປັນຄົນພິການເນາະ. ແມ່ນບໍ່? ແມ່ນ. ນີ້ທຸກຄົນ ສ່ວນສາວບາບເດ້ ມື້ໃດມີຂ່າວດີເຈົ້າ ມື້ໃດເຈົ້າຊິເອົາຜົວ? ບໍ່ຮູ້. ບໍ່ຮູ້. ອໍ ຍັງບໍ່ຮູ້ເນາະ ຫຼືວ່າຍັງບໍ່ມີແນວຄູ່ເຮົາ. ຜົວຕອນນີ້ຍັງບໍ່ຢາກໄດ້ບໍ່? ບໍ່ຢາກ. ບໍ່ຢາກ. ແຟນເດ? ແຟນຢາກ. ແຟນນະຢາກໄດ້ ແມ່ນບໍ່? ແມ່ນ. ຕອນນີ້ນະຜົວນະບໍ່ຢາກໄດ້ ແຕ່ຢາກໄດ້ແຟນເນາະ. ອ້າວ ທຸກຄົນ ກໍຄືນ້ອງຢາກໄດ້ແຟນເດີຕອນນີ້ເດີ. ນ້ອງວ່າອາຍຸ 18 ປີ ແຟນເຈົ້າເນາະ. ຖ້າສົມມຸດຈະໄດ້ແຟນນີ້ ເທົ່າໃດເຈົ້າຊິໃຫ້ແຟນເຈົ້າໝັ້ນ? ເທົ່າໃດອະ? ສົມມຸດວ່າມີຜູ້ບ່າວຊິມັກເຈົ້າເທົ່າໃດ ຈະຊິໝັ້ນກ່ອນ? 500,000. 500,000. ອໍ ກໍຄືມາໝັ້ນກ່ອນ 500,000. 500,000 ນີ້ຂໍເປັນແຟນ ຫຼືວ່າຕອນເຈົ້າຊິເອົາຜົວ? ຂໍເປັນແຟນ. ຂໍເປັນແຟນນີ້ 500,000. ທຸກຄົນເອີຍ ຕອນນີ້ນ້ອງວ່າເອົາຜົວຍັງບໍ່ພ້ອມບໍ່? ແຕ່ວ່ານີ້ເປັນແຟນກັນນີ້ພ້ອມເນາະ. ຜົວນີ້ຍັງບໍ່ທັນຢາກໄດ້. ອ້າວ ທຸກຄົນເອີຍ ເລື່ອງລາວຂອງສາວບາບເດີທຸກຄົນເດີ. ນ້ອງກໍຍັງບໍ່ພ້ອມທີ່ຈະສ້າງຄອບຄົວ ເພາະວ່າເຮົາເປັນອາຍຸຍັງນ້ອຍເນາະ ສາວບາບເນາະ ຫາກະ 16 ປີ. ປະມານຈັກປີເຈົ້າຊິເອົາຜົວນະ? ປະມານ 18. ອໍ 18 ຫຼືວ່າ 19 ປີເນາະ. ໃຫ້ແກ່ໆກ່ອນ ກໍຄືຕອນນີ້ຮຽນຮູ້ກ່ອນເນາະ ຮຽນຮູ້ເຮັດວຽກເຮັດງານ ແມ່ນບໍ່ສາວສົນ? ຮຽນຮູ້ເຮັດວຽກເຮັດງານເນາະ ລ້າງຖ້ວຍໃຫ້ເປັນເນາະ. ຈັກໜ້ອຍລ້າງຖ້ວຍກໍບໍ່ໝົດບໍ່ກ້ຽງເນາະ ແມ່ນບໍ່? ແມ່ນ. ອ້າວ ພໍດີແມ່ຍ່າຊິເວົ້າແຫຼະ ລູກໃພ້ຂ້ອຍແນວໃດ ລ້າງຖ້ວຍກໍບໍ່ກ້ຽງ. ຕ້ອງຫາເຮັດເຮືອນ ຫາເຮັດຫາງານຢູ່ໃນເຮືອນກ່ອນທຸກຄົນ ກໍຄືໃຫ້ຮູ້ຈັກການງານໃນເຮືອນກ່ອນ ຈຶ່ງເອົາຜົວໄດ້ເນາະ ຈຶ່ງສ້າງຄອບຄົວໄດ້. ການສ້າງຄອບຄົວນີ້ ເຈົ້າຄິດວ່າງ່າຍບໍ່ສາວບາບ? ບໍ່ງ່າຍເລີຍເນາະ. ມາຫຍັງກະເຮົາ ມາຫຍັງກະເຮົາ ຊື້ແປ້ງນົວ ເກືອກະເປັນ ກະເຮົາແຫຼະອອກ ກໍຄືເຂົ້າກິນລ້ຽງລູກແດ່ເນາະ. ຫຼາຍໄດ໋ທຸກຄົນເອີຍ. ບາງຄົນຄິດວ່າງ່າຍເນາະສາວບາບເນາະ ແຕ່ສຳລັບຂ້ອຍນີ້ໂຄດຍາກເລີຍ ໃນການສ້າງຄອບຄົວນີ້. ໂອ້ຍ ແມ່ນຫຍັງກະພາລະມັນຫຼາຍ ແມ່ນບໍ່? ຖ້າເຮົາລ້ຽງລູກບໍ່ກຸ້ມນີ້ກະຜິດກັນນີ້ກັບຜົວ ທຸກຄົນເອີຍ. ກໍຄືການຈະສ້າງຄອບຄົວແມ່ນບໍ່ແມ່ນເລື່ອງງ່າຍເລີຍເດີທຸກຄົນເດີ. ເຈົ້າຊິເອົາຈັກປີສາວນະ ສາວໂສດ? ຮະ? ຈັກປີສາວຊິເອົາຜົວນະ? ຕອນນີ້ນະ ຕອນນີ້ນະຮອດແລ້ວ 20 ປີເນາະ ສາວໂສດເນາະ. ຮອດແລ້ວໄດ້ 20 ປີແລ້ວທຸກຄົນເອີຍ. ເຫັນຄືວ່ານ້ອຍໆ ແຕ່ວ່ານ້ອງແບບເປັນຄົນໂຊຊະລາ ກໍຄືພິການ ກໍເລີຍບໍ່ມີຄົນເອົາ. ເອົາ ຕອນນີ້ນ້ອງກໍຊິໄດ້ໜຶ້ງເຂົ້າແລ້ວທຸກຄົນເອີຍ. ນີ້ເຫັນບໍ່ ນ້ອງໜຶ້ງເຂົ້າເປົ່າໄຟ. ຕອນນີ້ສຸກແລ້ວບໍ່ສາວບາບ? ສຸກແລ້ວເນາະ. ເອົາ ທຸກຄົນເອີຍ ເຂົ້າຂອງນ້ອງສຸກແລ້ວ. ຕອນນີ້ນ້ອງກໍຊິໄດ້ຊ່ວຍເຂົ້າລະທຸກຄົນເອີຍ. ດີຊີວິດຂອງນ້ອງມີແຕ່ປະມານສ່ຳນີ້ແຫຼະ. ໂອ້ ເຂົ້າຮ້ອນໆເລີຍຕອນນີ້. ມັກກິນບໍ່ເຂົ້າຮ້ອນບໍ່? ມັກ. ມັກຄືຊ່ວຍແທ້. ໃສ່ຕິບເລີຍນີ້ ໃສ່ຕິບເລີຍ. ບໍ່ໃສ່. ນີ້ ອັນນີ້ຄືຕິບເຂົ້າຂອງນ້ອງ ໃຫຍ່ຂະໜາດເດີທຸກຄົນ ເຫັນບໍ່? ຄັນຄົນໃນເມືອງນີ້ກໍໃສ່ເລີຍເດ້ ບໍ່ຕ້ອງມາຊ່ວຍອີກເດ້. ອີ່ດີ ຂ້ອຍເຫັນເຂົາເຈົ້າຂາຍໃນເມືອງໃນສະຫວັນນະ ຂາຍ ເອົາລຸກມາແຕ່ຫວດແລ້ວກໍໃສ່ເລີຍ. ວິຖີຊີວິດຂອງສາວບາບເດີທຸກຄົນເດີ. ນ້ອງວ່າຍັງໂສດ ອາຍຸ 16 ປີ ແຕ່ວ່າຢາກໄດ້ຜູ້ບ່າວນະ 18 ປີ. ເຂົ້າອີ່ສັງເຂົາເອີ້ນນີ້? ໂດຍນະ ນະ ນະ ຮະ? ໂດຍ ໂດຍເຕີນະ ໂດຍກໍຍອດໄລ່ ໂດຍກໍຍອດໄລ່ເດີທຸກຄົນເດີ. ກໍຄືເຂົ້າອອກໄວ ເຂົ້າອອກໄວ ປູກແລ້ວກໍໄດ້ກິນໂລດ. ເມັດໃຫຍ່ເນາະ. ປີນີ້ເຈົ້າກໍຖືບໍ່ແນວພັນນີ້ນະ? ເດີງບໍ່? ແມ່ນຈະເບິ່ງເດີງໂດຍນະ ກະ ນ້ອງບໍ່ຮູ້ພາສາລາວ ນ້ອງ ຂ້ອຍຖາມວ່າຖືບໍ່ເຂົ້າອັນນີ້ປີນີ້ນະ ນ້ອງວ່າບໍ່ໄດ້ຖືຊ້ຳ. ປາ ບັນຍາກາດເຢັນໆເນາະ. ຕອນແລງນະໄປອາບນ້ຳຢູ່ໃສເຈົ້າ? ນ້ຳບາດານ. ອໍ ນ້ອງອາບນ້ຳບາດານເດີທຸກຄົນ ຕອນແລງໆ. ຢູ່ເຮືອນເຈົ້ານີ້ບໍ່ມີນ້ຳເນາະ? ບໍ່ມີ. ເວລາໄປຕັກນ້ຳກໍຄືໄປຕັກນ້ຳ ນ້ຳບາດານ. ຫອມຄັກເລີຍທຸກຄົນ. ຄັນຍາມແບບເຂົາເຈົ້າເອົາມາໃໝ່ໆ ເດືອນ 12 ແຮ່ງຫອມເນາະ. ແລ້ວລະບໍ່? ເອົາ ໃສ່ຕິບອັນນີ້ ສອງຕິບບໍ່? ໃສ່ສອງຕິບ. ນີ້ ອັນນີ້ກໍຕິບໜຶ່ງເດີທຸກຄົນເດີ. ນີ້ ອັນນີ້ຕິບໜຶ່ງ ເປັນສອງຕິບ. ເອົາ ຍັງຮ້ອນໆເລີຍ. ນ້ອງວ່າມັກກິນເຂົ້າຮ້ອນເດີທຸກຄົນ ມັກກິນເຂົ້າຮ້ອນໆ. ປັ້ນຄັກໆເລີຍເນາະ. ຊຽງປວຍລາວໂກ. ໂອ້ຍ ນ້ອງຊາຍເຈົ້າເນາະ ຫຼານຊາຍເນາະ ເອີ້ນນ້ອງຊາຍ ຫຼານຊາຍສາວບາບທຸກຄົນ. ຈັກປີສາວບາບ ຈັກປີ? ໄດ້ບໍ່ 2 ປີ? ໜ້າຈະໄດ້ເນາະ 2 ປີຍ່າງໄດ້ແລ້ວທຸກຄົນ ແຕ່ວ່າເປັນພິການຕີນ ຕີນນະຍ່າງບໍ່ງາມ. ຮຽບຮ້ອຍ ຕອນນີ້ທຸກຄົນ ວິຖີຊີວິດສາວລາວ ມີແຕ່ລໍຖ້າໄປອາບນ້ຳ. ປ້າ ຖືວ່າໃຫຍ່ແທ້ເນາະ. ເອົາຕົວນີ້ກ່ອນໜ້ອຍດຽວ. ຜູ້ໃດຢາກມາກິນ ມາກິນໄດ້ເດີທຸກຄົນເດີ. ຕອນນີ້ເຂົ້າຍັງຫຼາຍບໍ່ຢູ່ເຮືອນເຈົ້າ? ຮະ? ຍັງຫຼາຍຢູ່. ກຸ້ມບໍ່? ຮອດບໍ່ເດືອນ 12? ບໍ່ຮອດ. ອໍ ຍັງຈັກເປົາຢູ່ເຮືອນເຈົ້າ? ບໍ່ຮູ້. ເອົາ ຕົວນີ້ຈະໃສ່ຫຼາຍໂພດຕົວນີ້. ຮຽບຮ້ອຍເນາະ ຕອນນີ້ວິຖີຊີວິດສາວລາວເດີທຸກຄົນ. ເອົາ ຮຽບຮ້ອຍເນາະ. ເອົາໄວ້ຢູ່ໃສ? ອໍ ເອົາໄວ້ຢູ່ນີ້ເນາະ. ນ້ອງມີແຕ່ຫົວກັບຫົວເດີທຸກຄົນ ອາລົມດີຂະໜາດ. ໄປຫາເທື່ອໃດ. ຮຽບຮ້ອຍທຸກຄົນເດີ. ຕອນນີ້ວິຖີຊີວິດສາວລາວກໍຊິປະມານສ່ຳນີ້ເດີທຸກຄົນເດີ. ເຮົາກໍມາອັບເດດນ້ອງໆຕອນເຊົ້າໆ. ຮຽບຮ້ອຍ ກິນເຂົ້າຮ້ອນໆ ຍາມແລງໆ. ເອື້ອຍເພິ່ນກໍກຳລັງຊິແກງໜໍ່ໄມ້ເດີທຸກຄົນເດີ. ໜໍ່ໄມ້ ຫຼືວ່າອີ່ສັງຫັ້ນນະ? ບໍ່ແມ່ນໜໍ່ໄມ້ ສານ ສານນ້ອຍ. ເອົາ ຮຽບຮ້ອຍຕອນນີ້ເນາະ. ແລ້ວເນາະ ວຽກເຈົ້າເນາະ. ເອົາ ທຸກຄົນເດີ ຄລິບນີ້ກໍປິດໄວ້ສ່ຳນີ້ເດີທຸກຄົນເດີ. ຄລິບໜ້າກໍມາພໍ້ກັນໃໝ່. ຝາກໄປຕິດຕາມສາວບາບກັນໃໝ່ມື້ໜ້າທຸກຄົນເດີ ເນາະ ສາວໂສດເນາະ. ພໍສ່ຳນີ້ກ່ອນເນາະ ມື້ໜ້າພໍ້ກັນໃໝ່ເນາະ. ເອົາ ສາວບາບ ອ້າຍຊິຖາມເຈົ້າແດ່ ເຈົ້ານີ້ເປັນລູກກຳພ້າບໍ່ເນາະ? ແມ່ນບໍ່? ອໍ ເປັນລູກກຳພ້າແບບບໍ່ເຫັນໜ້າອີ່ພໍ່ເລີຍ. ສາເຫດທີ່ເຂົາເຈົ້າຕັ້ງຊື່ເຈົ້ານີ້ເປັນສາວບາບນັ້ນກໍຄື ເຈົ້າ ອັນນີ້ອີ່ພໍ່ເສຍ ແລ້ວກໍເຈົ້າເກີດ. ອໍ ທຸກຄົນເລີຍ ກໍຄືອີ່ແມ່ເພິ່ນກໍຕັ້ງນ້ອງເປັນຊື່ສາວບາບເລີຍເດີ. ເພິ່ນເກີດມາແລ້ວກໍອີ່ພໍ່ເສຍເລີຍເນາະ ແມ່ນບໍ່? ອໍ ເອົາ ຕອນນີ້ຄວາມຝັນເຈົ້າຢາກໄດ້ຫຍັງ? ສົມມຸດວ່າມີຜູ້ໃຫຍ່ໃຈດີຢາກຊ່ອຍເຈົ້ານີ້ ເຈົ້າຢາກໄດ້ຫຍັງ? ຢາກໄດ້ເຂົ້າກິນ. ຢາກໄດ້ເຂົ້າກິນ. ອໍ ມີແຕ່ເຂົ້າຫັ້ນບໍ່? ມີແຕ່ເຂົ້ານັ້ນບໍ່? ຖ້ວຍ. ຖ້ວຍແດ່. ບໍ່ມີຖ້ວຍບໍ່ຢູ່ເຮືອນເຈົ້ານະ? ອໍ ພັດລົມມີບໍ່ຢູ່ເຮືອນເຈົ້ານະ? ມີ. ບໍ່ມີ. ເວລານອນນີ້ກໍຄືນອນແບບບໍ່ໄດ້ໃສ່ພັດລົມເລີຍ. ອໍ ອ້າວ ທຸກຄົນ ນ້ອງວ່າຄວາມຝັນຂອງນ້ອງຢາກໄດ້ເຂົ້າເນາະ ຢາກໄດ້ຖ້ວຍ ແລ້ວກໍພັດລົມແດ່. ອ້າວ ທຸກຄົນເອີຍ ກໍຊິປະມານສ່ຳນີ້ ຄວາມຝັນຂອງນ້ອງ ກໍຄືບໍ່ໄດ້ໄປຫາເງິນທາງໃດເນາະ ຢູ່ແຕ່ເຮືອນເນາະ ຢູ່ແຕ່ເຮືອນ ແລ້ວກໍເຮັດໄຮ່ເຮັດນານຳອີ່ພໍ່ ນຳອີ່ແມ່ເນາະ ບໍ່ແມ່ນອີ່ພໍ່ ຂໍໂທດເດີນ້ອງນະ. ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນ ຄລິບໜ້າກໍມາພໍ້ກັນໃໝ່ເນາະ ສາວບ່າວເນາະ. ເອົາ ປິດສ່ຳນີ້ກ່ອນເດີ ສາວໂສດເດີ ມື້ໜ້າມາຫາກັນໃໝ່ເນາະ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ ບາຍບາຍ. ບາຍບາຍ.